ຍ້າຍໜີເດ້ ເອີຍ ລູກຫຼານນັ້ນລູກຫຼານກະ ຈຳນ້ອຍເຂົ້າໃຈໄດ້ເນາະ ແມ່ເຖົ້າກໍຢູ່ເຮືອນນັ້ນກະ ມາກໍມີບ່ອນຢູ່ເຮັດທານ ແມ່ເຖົ້າຄິດຫັ້ນນະ ເຮັດຈຸກະເດີກະເດບນີ້ກໍຢູ່ນີ້ ຄຳເຜົາຖ່ານກໍມັນມີໄດ້ຢາ ມັນຢາໄຂ້ລະບໍ່ ເຮົາກໍນີ້ບໍ່ຢູ່ເຮືອນໃໝ່ເນາະ. ໂດຍ ຄັນຢາກໍບໍ່ໄດ້ກິນ. ອັນນີ້ຫັ້ນ ລູກຫາເຂົ້າໃຈຄວາມຮູ້ສຶກແມ່ເຖົ້າຢູ່ ແມ່ເຖົ້າເອີຍ ເຮົາເຂົ້າໃຈ. ແມ່ນ ໂດຍ ຖ້າແມ່ເຖົ້າບໍ່ນຳພາລູກເຈົ້າ ຫຼານເຈົ້າ ກໍບໍ່ໄດ້ກິນ. ມີໄດ້ນັ້ນນະ ແຕ່ວ່າລູກຫຼານກໍເປັນແນວນັ້ນ ອາໄສຊຸມເຈົ້າຫັ້ນລະ. ໂດຍ ເບິ່ງກັນແມ່ເຖົ້າເອີຍ. ເບິ່ງແຍງຫັ້ນນະ. ໂດຍ ຕົ້ມອັນກິນໄປເດີກະ ເອີ ເຈົ້າຊິແກງ ບ່າວເກັ່ງເອົາມາໃຫ້ບໍ່ນີ້ຫະ? ເກັ່ງເອົາມາໃຫ້ ອ້າຍກໍເພີ່ມເຮັດໃຫ້ດູກູ ກະທ້າຍຕາຄູນກໍມີມາຈັກເທື່ອ. ໂດຍ ແຕ່ວ່າລົງໄປເຮີຍດ່ານນັ້ນ ເຮີ້ຍຢູ່ ເພິ່ນມາເຮັດທານຫັ້ນນະ ມຶງມີປຸກກະຢ່າ ກູຊິປຸກ ຊິປຸກເອງ. ເອີຍ ຊິຍ້າຍອອກເນາະ. ໂດຍ ໂດຍ ລົມກັບເຂົານ້ອງເຮົາແລ້ວ. ໂດຍ ວ່າພວກລູກຊິອາສາໄປຕັດໄມ້ໃຫ້ ອັນໄປຕັດໄມ້ຕັດຫຍັງ ແລ້ວກໍຊິພາກັນຕອກກັນແໜບໃຫ້. ໂດຍ ແລະເລື່ອງຜ້າກະຈົງກະຈາດນັ້ນ ເຮົາມີຜ້າກະຈາດເກົ່າຢູ່ແມ່ເຖົ້າເອີຍ. ເອີ ມີຜ້າກະຈາດເກົ່າກໍອັນເກົ່າຫັ້ນດອກ. ໂດຍ ມາຕື່ມອັນນີ້ແມ່ເຖົ້າກໍເກັບມາແຕ່ກອງຂີ້ເດີມ. ເອົາເນາະ ກາບສະບາຍດີ ສະບາຍດີ ສະຫວັດດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນພີ່ນ້ອງເອີຍ. ພົບພໍ້ກັບບ່າວພາມີມື້ນີ້ເນາະ ກະມາຫາແມ່ຕູ້ຄຳພີ່ນ້ອງເອີຍ ເຂົ້າມາເຕົາຖ່ານພີ້ແຫຼະເນາະ. ກະມື້ວານນີ້ບ່າວພາມີມາຖ່າຍຄລິບເພິ່ນ ກະໄດ້ຍິນຂ່າວເນາະພີ່ນ້ອງເນາະ ວ່າເພິ່ນຊິຍັບຍ້າຍອອກຈາກຕູບເກົ່າເພິ່ນແລ້ວເນາະພີ່ນ້ອງເນາະ. ອັນນີ້ກະຊິບໍ່ຂໍເວົ້າເນາະວ່າຍັບຍ້າຍອອກເພາະສາເຫດຫຍັງພີ່ນ້ອງເອີຍ ຄືແມ່ຕູ້ເພິ່ນເວົ້າວານນີ້ແຫຼະເນາະ. ໂດຍ ກໍຄືຄວາມຄິດບ່າວພາມີເນາະພີ່ນ້ອງເນາະ ກໍໄດ້ລົມກັບບ່າວເກັ່ງ ແລ້ວກໍນ້ອງລາຕີພີ່ນ້ອງເອີຍ ແລ້ວກໍເອື້ອຍແຫຼມເນາະ ກະຈັກຊິວ່າຈັ່ງໃດພີ່ນ້ອງເອີຍ ກະອີ່ຕົນເພິ່ນ ເພາະວ່າລາວວ່າຄັນບໍ່ມີບ່ອນຢູ່ນີ້ ລາວຊິມາຢູ່ໃນນີ້ພີ່ນ້ອງເອີຍ ບ່ອນຢາງລາວກັ້ງນີ້ແຫຼະເນາະ. ເພາະວ່າແມ່ຕູ້ຫັ້ນ ຄືພີ່ຄືນ້ອງຮູ້ແຫຼະພີ່ນ້ອງເອີຍ ອາຍຸ 80 ກວ່າ ກໍຍັງເປັນເສົາຫຼັກໃຫ້ຄອບຄົວເນາະ. ຫຼາຍທ່ານກໍວ່າ ເອົ້າ ນ້ອງຕູນຄືບໍ່ເຮັດ ເອື້ອຍແອນນາຄືບໍ່ເຮັດເນາະພີ່ນ້ອງເນາະ ຕູບອີ່ຫຍັງກະຄືພີ່ຄືນ້ອງຮູ້ພີ່ນ້ອງເອີຍ. ບ່າວພາມີກະຄືເວົ້າໄປຫຼາຍເທື່ອແຫຼະພີ່ນ້ອງເອີຍ ຄັນຊິເວົ້າຫຼາຍພັດຢ້ານບາບຢ້ານເວນພີ່ນ້ອງເອີຍ. ກະຄືເຫັນເນາະ ສະພາບ ຫຼື ສະຖານະການທີ່ວ່າແມ່ຕູ້ເພິ່ນພົບເຈີຕອນນີ້ ຄືຫຼານ ຫຼືວ່າລູກສາວລາວ ກະຄືເຫັນແຫຼະພີ່ນ້ອງເອີຍ. ຈາກວ່າມີເຮືອນມີຊານຢູ່ ກະຂອບບຸນຂອບຄຸນແມ່ກັບພໍ່ເນາະ ແມ່ບິ້ງພໍ່ເພັດພີ່ນ້ອງ ເຮັດເຮືອນເຮັດຊານໃຫ້ ແຕ່ກະຕ້ອງດີ້ນລົນຄືເກົ່າແຫຼະພີ່ນ້ອງເອີຍ ຕ້ອງມາເຮັດຖ່ານສອງສາມມື້ ແລ້ວກະເມືອນອນເຮືອນພີ່ນ້ອງເອີຍ. ອັນນີ້ບ່າວພາມີກະຮູ້ຈັກພີ່ນ້ອງ ເພາະວ່າຢູ່ເຮືອນໃກ້ກັນ ຄືຢູ່ບ່ອນແມ່ບິ້ງສ້າງເຮືອນໃຫ້ເພິ່ນ ກະເບິ່ງຕະຫຼອດ ເບິ່ງແມ່ຕູ້ ເບິ່ງເພາະຫຍັງ ເບິ່ງເອົາບຸນພີ່ນ້ອງເອີຍ. ແຕ່ເຮົາກໍບໍ່ຮູ້ດອກວ່າບຸນເປັນຈັ່ງໃດເນາະພີ່ນ້ອງເນາະ. ກະຄືແມ່ບຸນທະວີເນາະ ເພິ່ນກະແນະນຳບ່າວພາມີຢູ່ວ່າໃຫ້ປຸກຕູບໃຫ້ແມ່ຕູ້ ແຕ່ເຮົາກໍບໍ່ມີພີ່ນ້ອງ ຄືຕອນນີ້ຫາເປັນແປ້ນ ຫຼືວ່າເປັນຜ້າກະຈົງກະຈາດ ກະບ່າວພາມີຊິເອົາມາແຕ່ເຮືອນພີ່ນ້ອງເອີຍ ທີ່ມ້າງອອກຈາກຕູບຫັ້ນ. ອັນໃດທີ່ມັນຕາບຕໍ່ເຮັດໃຫ້ລາວໄດ້ກໍຊິມາເຮັດໃຫ້ລາວ ແຕ່ວ່າມັນບໍ່ພໍພີ່ນ້ອງເອີຍ. ກະເຮັດສ່ຳເຮົາມີເນາະ ແລ້ວກະບໍ່ໄດ້ຈ້າງບໍ່ໄດ້ແລກພີ່ນ້ອງ ກະຫຼັກໆກະຖ້າໃຫ້ນ້ອງເຂີຍວ່າງເນາະ ແລ້ວກະຊິມາເຮັດຕູບໃຫ້ລາວ ກະປຸກຢູ່ນີ້ແຫຼະພີ່ນ້ອງ ບ່ອນນີ້ແຫຼະ ຂ້າງບ່ອນຂອງສາວນ້ອຍເນາະ. ເພາະວ່າສາວນ້ອຍລາວເມືອແລ້ວພີ່ນ້ອງເອີຍ ລາວເມືອ ລາວໜີແລ້ວ ຄັນຊິເວົ້າເນາະ ລາວບໍ່ໄດ້ຢູ່ແລ້ວ ກະຊິປຸກໃຫ້ແມ່ຕູ້ບ່ອນນີ້ພີ່ນ້ອງເອີຍ ແລ້ວຊິໃຫ້ລາວຍ້າຍອອກມາຈາກບ່ອນເກົ່າມາຢູ່ນີ້ເນາະພີ່ນ້ອງເນາະ. ຈັ່ງໃດກໍຝາກເນາະພີ່ນ້ອງເນາະ ຕອນນີ້ກະຍັງຂາດຢູ່ສັງກະສີແນວມຸງແຫຼະພີ່ນ້ອງ ສັງກະສີ ແລ້ວກະຝາກະຈາດກະມີຢູ່ຕອນນີ້ ແຕ່ມັນຢ້ານມັນບໍ່ພໍພີ່ນ້ອງເອີຍເນາະ ຢ້ານມັນບໍ່ພໍແລ້ວເຮົາຕ້ອງມ້າງຈາກຕູບບ່າວພາມີ ມັນກະຊິຮົ່ວພີ່ນ້ອງເອີຍ ກະຊິຫາແນວຈອດເນາະພີ່ນ້ອງເນາະ ອຸດຮ່ອງຕະປູ ແລ້ວຊິມາມຸງໃຫ້ລາວພີ່ນ້ອງເອີຍ. ແຕ່ກະລໍເວລາພີ່ນ້ອງເອີຍ ໃຫ້ເຂົາວ່າງກ່ອນ ເພາະວ່າບ່າວພາມີກໍບໍ່ເປັນຫັ້ນນະເນາະ ຖ້າຈັບຖ້າບາຍຊ່ອຍນ້ອງເຂີຍ ແລ້ວກໍເອື້ອຍແຫຼມ ພີ່ນ້ອງ ກໍເວົ້າກັນແລ້ວວ່າຊິເຮັດໃຫ້ເພິ່ນເນາະ ກໍບໍ່ໄດ້ຈ້າງບໍ່ໄດ້ແລກຫຍັງດອກ ເພາະວ່າລາວກໍບໍ່ມີບ່ອນອາໄສພີ່ນ້ອງເອີຍ ບໍ່ມີບ່ອນເພິ່ງບ່ອນອີງຫັ້ນແຫຼະເນາະ ຈັກລາວຊິໄປອາໄສໃຜ ນອກຈາກຊຸມເຮົາ ພີ່ນ້ອງເອີຍ ລອກຈາກລູກຫຼານນຳມື້ນີ້ແຫຼະເນາະ. ໂດຍ ໄປ ຈັ່ງໃດກະຊິເຂົ້າໄປຫາເພິ່ນກ່ອນ ຊິເຂົ້າໄປຖາມຄວາມຮູ້ສຶກເພິ່ນ ພີ່ນ້ອງ. ຖ້າວ່າລູກຫຼານນີ້ຮ່ວມແຮງຮ່ວມໃຈກັນໄປຕັດໄມ້ມາເຮັດໃຫ້ລາວ ລາວຊິດີໃຈສ່ຳໃດເນາະ ພີ່ນ້ອງ. ໂດຍ ໄປ ພີ່ນ້ອງ ນີ້ແຫຼະເນາະ ຖ້າວ່າເພິ່ນບໍ່ມີແທ້ໆ ພີ່ນ້ອງເອີຍ ແມ່ຕູ້ຊິຍ້າຍອອກມາຢູ່ຕູບນ້ອຍນີ້. ແມ່ຕູ້ ອັນ ເຈົ້າເອົາຜ້າໄວ້ເດີແມ່ຕູ້ເດີ ເພາະວ່າເຮົາຖ່າຍບໍ່ໄດ້. ເຈົ້າເຊື່ອງໄວ້ໃນຜ້າໃນມືເຈົ້ານະ ເພາະວ່າເຮົາຖ່າຍບໍ່ໄດ້ມີດນະ. ໂດຍ ເຊື່ອງໄວ້ນະແມ່ເຖົ້າ. ອັນນີ້ຫັ້ນ ແມ່ຕູ້ ສົມມຸດວ່າເຮົາມ້າງເອົານີ້ໄດ້ບໍ່ນີ້ຫະ? ໄດ້ບໍ່? ແລ້ວນີ້ງັດເອົາໃນນີ້ແລ້ວຕື່ມແມ່ເຖົ້າເອີຍ. ເອີຍ ນາລາວຊິບໍ່ຕີເຮົາບໍ່? ຫ້ອງນ້ຳລາວບໍ່ນີ້ຫະ? ເປັນຕາຢ້ານມີງູເຫຼືອມແທ້ຢູ່ໃນນີ້ແມ່ເຖົ້າເອີຍ. ມັນນີ້ເອດພຸ້ນດອກ ເຄິ່ງມັນເປັນເຕົາຖ່ານ. ໄດ້ຢູ່ແອ້ມນີ້ແມ່ເຖົ້າເອີຍ. ໃຄກວ່າເຈົ້າຊິນອນໃນຫັ້ນໃດ໋. ນັ່ງຢູ່ຫັ້ນແຫຼະແມ່. ໂດຍ ສະບາຍດີເດີແມ່ເຖົ້າເດີ. ສະບາຍດີ. ໂດຍ ບໍ່ ໄດ້ຍິນເຈົ້າເວົ້າວານນີ້ວ່າ ຖ້າເຈົ້າບໍ່ມີບ່ອນນອນແລ້ວ ເຈົ້າຊິນອນຢູ່ນີ້ບໍ່? ບໍ່ ແຕ່ເກົ່າແມ່ເຖົ້າເອົາ ຖ້າເຮີ້ຍແຕ່ຄູນມາ ຖ້າພໍ່ເຖົ້າຄູນມາ ແຕ່ຄູນເອງ ແຕ່ຄູນກໍມີມາ. ມີຫຼາຍກໍແມ່ນມາເວົ້າແນວນັ້ນ ແມ່ເຖົ້າກໍແຍກຍ້າຍໜີເດ້. ເອີຍ ລູກຫຼານນັ້ນລູກຫຼານກໍຢ່າງນ້ອຍຄ່ອຍໃຈໄດ້ເນາະ ແມ່ເຖົ້າກໍຢູ່ເຮືອນນັ້ນກໍ ມາກໍມີບ່ອນຢູ່ເຮັດທານ ແມ່ເຖົ້າຄິດຫັ້ນນະ. ແລ້ວກໍຊິເຮັດຢູ່ຄືເດີຄືເດບ ມັນກໍຢູ່ນີ້ ຄຳເຜົາຖ່ານກໍມັນມີໄດ້ຢາ ມັນຢາໃຄລະບໍ່ ເຮົາກໍນີ້ບໍ່ຢູ່ເຮືອນໃໝ່ເນາະ. ແມ່ນ. ມັນຢາບໍ່ໄດ້ຫັ້ນແຫຼະ. ຄັນຢາກໍບໍ່ໄດ້ກິນ. ອັນນີ້ຫັ້ນ ລູກຫາເຂົ້າໃຈຄວາມຮູ້ສຶກແມ່ເຖົ້າຢູ່ ແມ່ເຖົ້າເອີຍ ເຮົາເຂົ້າໃຈ. ແມ່ນ. ໂດຍ ຖ້າແມ່ເຖົ້າບໍ່ນຳພາລູກເຈົ້າ ຫຼານເຈົ້າ ກໍບໍ່ໄດ້ກິນ. ບໍ່ໄດ້ກິນ. ໂດຍ ຄັນເຮົາມີພາໄປ. ໂດຍ ພີ້ແມ່ເຖົ້າມານັ່ງຂ້າງພີ້ກໍໄດ້ ມັນບໍ່ແຈ້ງ. ເຈົ້າໄມ້ໃສ່ເຮັດນີ້ຫະ? ເຮັດຕີເດີ. ຕີເດີ ນ້ອງລາຕີເອົາມາໃຫ້. ນ້ອງລາຕີບໍ່ເຮັດໄດ້ ເຮັດເອົາໄປຫາທານຫັ້ນ. ເພາະວ່າເຮົາຄິດເຫັນ ຖ້າວ່າແມ່ເຖົ້າເຮົານີ້ບໍ່ມີພວກເຮົາແຫຼະ ບໍ່ຮູ້ວ່າລາວຊິພໍ້ແບບເຈົ້ານີ້ແຫຼະແມ່ເຖົ້າເອີຍ. ເອີ ກໍແມ່ນ. ໂດຍ ກໍແມ່ເຖົ້າ ເຈົ້າກໍບຸນມັນ ແມ່ເຖົ້າ ໂດຍ ແມ່ເຖົ້າຊິເວົ້າບຸນມີມີ ຊິເວົ້ານັ້ນນະ ແຕ່ວ່າລູກຫຼານກໍເປັນແນວນັ້ນ. ໂດຍ ກໍຢ່າແຫຼະແມ່ເຖົ້າເອີຍ ເຮົາສ້າງ ຄິດວ່າເຮົາສ້າງມາສ່ຳນີ້. ມີພໍໄດ້ອາໄສ. ໂດຍ ແມ່ເຖົ້າກໍອາໄສຊຸມເຈົ້າຫັ້ນລະ. ໂດຍ ເບິ່ງກັນແມ່ເຖົ້າເອີຍ. ເບິ່ງແຍງຫັ້ນນະ. ໂດຍ ຕົ້ມອັນກິນໄປເດີກະ. ເອີ ເຈົ້າຊິແກງ ບ່າວເກັ່ງເອົາມາໃຫ້ບໍ່ນີ້ຫະ? ເກັ່ງເອົາມາໃຫ້. ເອີ ເຮົາກໍກິນເລື້ອຍຢູ່ແມ່ເຖົ້າເອີຍ ແມ່ຕູ້ເຮົາກໍກິນເລື້ອຍຢູ່. ນີ້ກໍກິນບັກຖົງເຮີເຮົາກ່ອນນີ້. ເອີ ນີ້ກະ ໃຫ້ລ້າງໄວ້ນີ້ ມື້ແລງຍັງແກງ ແກງກິນເນາະ. ອັນນີ້ຫັ້ນແປ້ນເຈົ້າເກັບມາໃສນີ້ແມ່ເຖົ້າ? ອັນນີ້ນະ ແກະແປ້ນອັນເອົາມານຳລົດໄຖ ແປ້ນນ້ຳມັນລົດໄຖ. ເອີ ມາແຕ່ກອງແປ້ນພຸ້ນໄດ໋. ເອີ ແປ້ນ ເອີ ຫາງໄດ້ສາມແຜ່ນໄດ໋. ໂດຍ ອັນນີ້ກໍເກັບເອົານຳມື້ນັ້ນລະ ເກັບມາ. ເກັບມາ ລາວກໍບໍ່ມີຜູ້ເຮັດໃຫ້ພີ່ນ້ອງເອີຍ. ກໍແມ່ນນະ ມີຜູ້ເຮັດໃຫ້ ແມ່ເຖົ້າກໍອຸກອັ່ງຢູ່ນີ້ແຫຼະ. ອຸກອັ່ງ ຍະຢູ່. ອຸກແບບໃດຕອນນີ້ແມ່ເຖົ້າ? ໂອ້ຍ ວ່າຍ້າຍກໍເພີ່ມອີກເດີ ດູກະຖ້າອີຕາຄູນກໍມີມາຈັກເທື່ອ. ໂດຍ ແຕ່ວ່າລົງໄປເຮີ້ຍດ່ານນັ້ນ ເຮີ້ຍຢູ່ ເພິ່ນມາເຮັດທານຫັ້ນນະ ມຶງມີປຸກກໍຢ່າ ກູຊິປຸກ ຊິປຸກເອງ. ເອີ ຊິຍ້າຍອອກເນາະ. ໂດຍ ໂດຍ ອ້າວ ກໍບໍ່ວ່າກັນແມ່ເຖົ້າເອີຍ. ຂອບໃຈເນາະ. ໂດຍ ຫາຢູ່ມີຢູ່ກໍຕາມເຂົາແລ້ວ ເຮົາເອງກໍເຮົາບໍ່ຢູ່. ໂດຍ ເອີ ເຂົາຢູ່ ເວົ້າເຮືອນເຂົາເນາະ ເຂົາຢູ່ຍາມເລີກເຂົາຢູ່ແລ້ວເນາະ. ໂດຍ ເອົາ ມື້ນີ້ກະລູກຊິມາບອກແມ່ຕູ້ເດີ ແມ່ຕູ້ເດີ. ໂດຍ ເຮົາໄດ້ລົມກັບເຂົານ້ອງເຮົາແລ້ວ. ໂດຍ ວ່າພວກລູກຊິອາສາໄປຕັດໄມ້ໃຫ້ ອັນໄປຕັດໄມ້ຕັດຫຍັງ ແລ້ວກໍຊິພາກັນຕອກກັນແນບໃຫ້. ໂດຍ ແລະເລື່ອງຜ້າກະຈົງກະຈາດນັ້ນ ເຮົາມີຜ້າກະຈາດເກົ່າຢູ່ແມ່ເຖົ້າເອີຍ. ເອີ ມີຜ້າກະຈາດເກົ່າກໍອັນເກົ່າຫັ້ນເນາະ. ໂດຍ ມາຕື່ມອັນນີ້ ແມ່ເຖົ້າກໍເກັບມາແຕ່ກອງຂີ້ເຫຍື້ອພຸ້ນລະ. ເຈົ້າຊິມ້າງແຕ່ຂອງເຈົ້າເອງຫັ້ນເນາະ. ແມ່ນ ແລ້ວກໍຊິມ້າງເອົາດອກອັນນີ້ນັ້ນ. ໂດຍ ໂດຍ. ອັນນັ້ນ ເຮັດພວກເຈົ້າພໍໄດ້ຢູ່ເຜົາຖ່ານເຈົ້າ ແມ່ເຖົ້າເອີຍ. ພໍໄດ້ຢູ່ເຜົາຖ່ານ. ແມ່ເຖົ້າກໍດີ ຊຸມເຮົາເວົ້າກັນແລ້ວວ່າ ຖ້າໃຫ້ບໍ່ໄດ້ໄປທາງໃດອີກປະມານຈັກສອງສາມມື້ເນາະ ໄປມື້ໜ້າພຸ້ນແຫຼະ ໃຫ້ມັນແດດກ່ອນແຫຼະ. ໃຫ້ມັນແດດກ່ອນ ຊິພາກັນໄປຕັດໄມ້ຢູ່ປ່າຈັກມື້ໜຶ່ງ ແລ້ວຈັ່ງຊິມາແນບໃຫ້ ມາເຮັດປຸກໃຫ້. ໂດຍ ແມ່ເຖົ້າກໍຢ້ານມັນມີພໍ່ດອກ. ຈັກມັນເປັນມີເປັນ ຈັກມັນຊັ້ນມັນຍາກ. ເຈົ້າໄມ້ໃສ? ເອົາເຮີເຈົ້າຖ່ານຫັ້ນແຫຼະ. ໄມ້ຖ່ານມາເຮີ ແມ່ເຖົ້າເຮີເອົາ. ໂດຍ. ຈັກເປັນເປັນ ຄືຊິເປັນບໍ່ແນວເລີ ວ່າຈັກສູງຈັກຕ່ຳ. ແມ່ນແຫຼະ ດຽວເຮົາມານັ່ງພີ້ກ່ອນແມ່ເຖົ້າເອີຍ. ນັ້ນດອກ. ຖາມວ່ານ້ອງຕູນຫັ້ນລາວເຮັດໄດ້ບໍ່? ຖ້າວ່ານຳພາຄືຊຸມເຮົາໄປ ລາວກໍຊິໄປນຳພີ່ນ້ອງເອີຍ ເປັນໄປແບກໄປຫຍັງຫັ້ນແຫຼະ ລາວກໍໄປນຳຫັ້ນແຫຼະ ດຽວຊິພາລາວໄປນຳດອກເນາະ. ໄປກໍຈັກໄປຕັດທາງເລີເນາະ. ອັນໄມ້ຫັ້ນບໍ່ຍາກດອກແມ່ເຖົ້າເອີຍ ມີຢູ່ທາງຫຼັງດິນຈັດສັນຫັ້ນແຫຼະ ເພິ່ນເອົາໃຫ້ຢູ່. ໂດຍ. ຊຸມເຮົາຊິມາປຸກໃຫ້ດອກ. ມາເອົາແຕ່ມາແຕ່ພຸ້ນໄດ້ເນາະ. ໂດຍ. ເພາະວ່າລົດໄຖເຮົາກໍບໍ່ໄດ້ໃຫ້ເຈົ້າຫຍຸ້ງຍາກຫຍັງນະ ນ້ຳມົກນ້ຳມັນຊຸມເຮົາກໍຊິໃສ່ເອງດອກ. ໂດຍ. ທາງແມ່ຫັ້ນແຫຼະ ເຈົ້າຈຳໄດ້ບໍ່ແມ່ບຸນທະວີ ຜູ້ເພິ່ນໃສ່ນ້ຳເກືອໃຫ້ເຈົ້າຫະ? ໄດ້. ຫັ້ນແຫຼະ ເພິ່ນເປັນແມ່ຮັກເຮົາ ແລະເພິ່ນແນະນຳວ່າ ລູກເອີຍ ເພິ່ນວ່າເຮັດເອົາບຸນ ເພິ່ນວ່າ ໂດຍ. ຊ່ອຍຜູ້ເຖົ້າເຮັດເອົາບຸນ ກໍພາກັນເຮັດ ເພິ່ນວ່າ ບໍ່ໄດ້ຈ້າງບໍ່ໄດ້ແລກ ເຮົາບໍ່ໄດ້ເອົາຫຍັງນຳເຈົ້າແມ່ເຖົ້າເອີຍ. ໂດຍ. ມີແຕ່ຜ້າກະຈົງກະຈາດ ເຮົາກໍຊິແກ່ມາແຕ່ເຮືອນເຮົາພຸ້ນແຫຼະ ເຮົາກໍຊິຊ່ອຍເຈົ້າສ່ຳເຮົາມີ. ໂດຍ. ອັນເກົ່າກໍຕາມຄື ໂດຍ ແມ່ນ ກະຈາດກໍພໍໄດ້ອັນຄັງໄດ້ຢູ່ຫັ້ນນະ. ໂດຍ. ເຮັດກໍພໍໄດ້ນອນ ເພາະວ່ານັບມື້ແຮ່ງຝົນຕົກ. ໂດຍ. ເຈົ້າຊິເອົາຜ້າຕັງທາງຫຼັງເຈົ້ານີ້ກັ້ງນີ້ ມັນກໍຊິບໍ່ໄດ້ແຫຼະ. ບໍ່ໄດ້ດອກ. ມາກັ້ງແດດຊື່ໆດອກ ມັນບໍ່ໄດ້ດອກ. ແມ່ນຫັ້ນແຫຼະ ກັ້ງແດດເຖາະ ຮົ່ມເຖາະໄດ້ຢູ່. ໂດຍ. ເຮົາກະຄືນ້ອງຕູນເນາະ ເຮົາກະເຂົ້າໃຈເພິ່ນຢູ່ແມ່ເຖົ້າເອີຍ. ນ້ອງຕູນກະເປັນແນວນັ້ນລະ ມັນບໍ່ມີຜູ້ນຳພາ ຄັນຊິເວົ້າ ເຈົ້າບໍ່ມີຜູ້ຊາຍຫັ້ນນະ ເຮືອນເຈົ້າບໍ່ມີຜູ້ຊາຍ ບໍ່ມີຜູ້ ບໍ່ມີຜູ້ພາເຮັດ ບໍ່ມີຜູ້ພາເຮັດ. ຖ້າວ່າມີຄົນນຳພານີ້ ລາວກໍຄືຊິບໍ່ເປັນຈັ່ງຊີ້ພີ່ນ້ອງ. ແມ່ນ. ມີ ຄັນຊິເວົ້າ ມີຜູ້ຢຳຜູ້ຢ້ານຜູ້ເກງເນາະ. ມີຜູ້ຢ້ານ ມີຜູ້ນັ້ນແຫຼະ ແມ່ເຖົ້າມັນບໍ່ຢ້ານດອກ. ໂດຍ. ມື້ຕະກີ້ກໍຍົມຢູ່. ໂດຍ. ໝູ່ນັ້ນໄປກຸງເທບໃຜແດ່ ມີແມ່ມັນເວົ້າ ພາໄປ ໂຕຊິຈັກຊິໄປນຳຜູ້ ຈັກໄປທາງໃດ. ໝູ່ເພິ່ນເດ້ ແມ່ນຫັ້ນແຫຼະ ໄປກຸງເທບ ໄປນຳພໍ່ນຳແມ່ມັນ ແມ່ກໍເປັນແນວນັ້ນ ແມ່ກໍເປັນແນວນັ້ນ ມັນກໍຈົມ. ບັດນີ້ ຄັນວ່າແມ່ໄຄກວ່າລູກ ພັດຈັກຊິວ່າໃຜໄຄກວ່າກັນເນາະແມ່ເຖົ້າເນາະ. ຈັກຊິວ່າໃຜມັນໄຄລະ ຜູ້ໄຄດອກ ເພິ່ນກໍເປັນແນວນັ້ນລະ ບໍ່ມີໃຜໄຄວ່າແມ່ຕູ້ກໍວ່າ. ໂອ້ຍ ແມ່ຕູ້ກໍແນວນັ້ນລະ. ໂດຍ. ຢູ່ໄປຕາມແນວນັ້ນລະ. ຢູ່ໄປຫັ້ນແຫຼະ ເຮັດຈັ່ງໃດ ໃຜຊິຮູ້ວ່າ ຢູ່ໄປແນວນັ້ນ ໃຜຊິຮູ້ວ່າມື້ອື່ນເຮົາຊິພໍ້ຫຍັງ ເຮົາຕື່ນມາ ຂໍແຕ່ເຮັດມື້ນີ້ໃຫ້ດີທີ່ສຸດເນາະແມ່ເຖົ້າ. ແມ່ນ. ຄືແມ່ຕູ້ກະ ແມ່ນ ຢູ່ໄປພີ່ນ້ອງເອີຍ ຢູ່ໄປ. ໂດຍ. ແມ່ຕູ້ເຈົ້າຊິຍັງໄຄໄດ້ຊຸມເຈົ້າ ເປັນຄົນຫັ້ນນາ ຈັກເຮັດຈັກໄປ. ໂດຍ. ອັນນີ້ພັດມີຈັກເຮັດຈັກໄປ ຄຸນເພິ່ນບໍ່ເຄີຍທຸກໄດ້ຍັງນ້ອຍເດ້. ໂດຍ. ບໍ່ເຄີຍໄປ ໄປຢູ່ເດ້ມັນກະ ແນວວ່າອັນຊິເວົ້າກະ ເອື້ອຍແອນນາລາວກໍບໍ່ແມ່ນຊິມີຜົວເນາະ ລ້ຽງແຕ່ກີ້ກະເຈົ້າລ້ຽງ. ໂອ້ ຄົນເຮົານະ ຖ້າວ່າພໍ່ແມ່ລ້ຽງແບບໃດ ມັນບໍ່ມີຄົນບອກຄົນສອນແມ່ເຖົ້າເອີຍ ຄົນມັນກໍເປັນໄປ. ກໍແມ່ນ. ອີກຢ່າງກະ ແມ່ນ ຂາດຄວາມອົບອຸ່ນ ຂາດການສິດສອນຕ່າງໆຫັ້ນແຫຼະ ມັນກໍເປັນໄປຄົນເຮົາຫະ. ແມ່ນຫັ້ນແຫຼະ ເພາະວ່າ ນັ້ນແຫຼະ ແມ່ນຫຼາຍແນວ ອີຫຍັງມັນກະ ຄັນຊິເວົ້າໃນຫຼາຍຢ່າງມັນກະພໍ້ເບິດແຫຼະ ແມ່ນຫຍັງກັບພີ່ນ້ອງເອີຍ. ແມ່ນ ໝູ່ໄດ້ກໍໄມ່ໄດ້ນຳໝູ່. ໂດຍ ຄືແບບຊຸມເຮົາເຮັດຊ່ອຍນີ້ ລາວກະຊິໃຫ້ລາວຈັບຊ່ອຍດອກແມ່ເຖົ້າເອີຍ ນູ້ນນັ້ນນີ້ກະຊິແນະນຳລາວເຮັດນຳ ເພາະວ່າບໍ່ຢາກໃຫ້ລາວອັນນັ້ນຫຼາຍຫັ້ນນະ ເພາະຄວາມຄິດເພິ່ນຊ້າພີ່ນ້ອງ ກ່ອນຊິຄິດຫຍັງເນາະ ກ່ອນຊິເຮັດຫຍັງກະຫັ້ນນະ. ຊ້າ ຢ້ານມີຄວາມຄິດ ຢ້ານມີຮອດສະໝອງ ເຖົ້າເບິ່ງ ຢ້ານສະໝອງປູ້ມລະ ມີລະສະໝອງຫະ. ຈະມອງມີນີ້ ຈະມອງ ເພາະວ່າເຮົາສັງເກດ ແນວຄິດຫັ້ນນະ ເພາະວ່າເຮົາສັງເກດ ເວລາແມ່ຕູ້ໄປໃສ ລາວກໍຊິໄປນຳຫັ້ນນະ. ແມ່ນ ເອີ ໄປນຳ. ໂດຍ ບັດນີ້ຫັ້ນຊິແກງເຫັດກິນເນາະເຈົ້າເນາະ. ແກງ ມື້ແລງຊິແກງ. ຊ່ວງນີ້ຫັ້ນຫາໄມ້ໄວ້ບໍ່ທັນເຜົາບໍ່ແມ່ເຖົ້າ ຖ່ານເຈົ້ານະ? ໄມ້ນະທັນໄດ້ພໍ. ເອີ ແມ່ເຖົ້າວ່າມື້ນີ້ນັ້ນ ນ້ອງເດີນເຮີແຕ່ຊູນ ເອົາມາເຮີອີລົດໜຶ່ງ ໄມ້ນ້ອຍນັ້ນ ຍັງຊິກອງ. ໄມ້ຫາຫຼັງເຮືອນເຈົ້າພຸ້ນ ເຂົາເບື້ອງເຂົາເຈົ້າດຸດໄປເບື້ອງນັ້ນພຸ້ນ ຍັງມີພໍເກັບຢູ່ແມ່ເຖົ້າເອີຍ. ແມ່ເຖົ້າກໍເກັບ ມັນໄດ້ໄປຮອດໄດ້. ເອີ ໄມ້ໄປຮອດ ພຸ້ນ ຫຍັບໄປຂ້າງເຮືອນເຈົ້າທາງພຸ້ນຫະ ຫຼາຍຢູ່ໄມ້ຫະ. ໄມ້ຄືແມ່ເຖົ້າເກັບເທົ່ານີ້ແລ້ວ. ເອີ ຊ່ອງປະລໍນີ້ແລ້ວ. ຄວາມຄິດເພິ່ນນະ ຊິຖ້າພໍ່ຕູ້ຄູນມາພີ່ນ້ອງເອີຍ ແລ້ວໃຫ້ລາວເຮັດໃຫ້. ແມ່ນ ຈັກຍາມໃດແມ່ເຖົ້າເອີຍ? ຈັກຍາມໃດມັນມາຫະ. ເອີ ເພິ່ນບໍ່ໄດ້ໂທມາບໍ່? ບໍ່. ເອີ ໂທມາມັນໂທໄປ ເຫັນມັນມາຢູ່ກໍດີ ໄມ່ໂທ ມັນໄມ່ໂທມາຈັກເທື່ອ. ຜູ້ໃຫຍ່ກໍຝາກຄວາມມາຖາມຢູ່ພີ່ນ້ອງວ່າ ຄືບໍ່ເຫັນພໍ່ຕູ້ຄູນເນາະ ຊ່ວງນີ້ເນາະພີ່ນ້ອງ. ເພິ່ນກໍເມືອເຮັດນາພີ່ນ້ອງເອີຍ ເຮົາບໍ່ຮູ້ວ່າເພິ່ນຊິມາມື້ໃດເນາະ. ໂດຍ ຈັກແລ້ວມີແລ້ວ. ໂດຍ ເພິ່ນເວົ້າຍັງທັນໄດ້ແລ້ວ ຝົນມີຕົກ. ຄັນໄດ້ແລ້ວກໍປ່ອງນີ້ລະ. ໂດຍ ມັນແຕ່ກີ້ນະ ມັນວ່າເມັດເດືອນນີ້ ມາ ບໍ່ ເມັດເດືອນນີ້ມັນແລ້ວແລ້ວນາ ມັນກໍແລ້ວໝົດແລ້ວ. ເອີ ແມ່ນຫັ້ນແຫຼະເນາະ. ດຽວເຮົາກໍຊິເມືອເບິ່ງອັນສັງກະສີກ່ອນແມ່ເຖົ້າເອີຍ. ເອີ ເປັນແປ້ນເປັນຫຍັງ ອັນພໍໄດ້ໃຫ້ເຈົ້າ ອັນເຮັດຕູບໃຫ້ເຈົ້າຫັ້ນແຫຼະ. ເອີ ແລ້ວກໍນອນ ບໍ່ຢາກໃຫ້ເຈົ້ານອນຕາກຝົນແມ່ເຖົ້າເອີຍ. ໂຕໃດມ້າງອອກມາໄດ້ຄືທາງຫຼັງລາວຫາ ພີ່ນ້ອງກະຊິເອົາມາໃສ່ໃຫ້ເພິ່ນເນາະ. ຖາມວ່າເຮົາເປັນບໍ່? ເຮົາກໍບໍ່ໄດ້ເປັນ ກໍຍອມຮັບແມ່ເຖົ້າເອີຍ ເຮົາກໍເປັນຄົນໂງ່ຜູ້ໜຶ່ງ. ແຕ່ວ່າຈັບອີ່ຫຍັງຊ່ອຍຫັ້ນໄດ້ຢູ່ ແຕ່ວ່າໃຫ້ເຮົາໄປອອກແບບ ເຮົາກໍບໍ່ເປັນ. ຄືຄຳເວົ້າຄຳວ່ານີ້ ເຮົາຍອມຮັບວ່າເຮົາເປັນເວົ້າ. ໂອ້ຍ ໂດຍ ແນວເພິ່ນແນວມັນ ແມ່ນ ແນວເພິ່ນແນວມັນ ແມ່ນແຫຼະພີ່ນ້ອງ. ຄົນເຮົາກໍຕ້ອງມີອັນ ຕ້ອງມີອັນບາດແຜອີ່ຫຍັງແດ່ໜ້ອຍໜຶ່ງແຫຼະພີ່ນ້ອງ ເກີດເປັນຄົນເນາະ. ແມ່ນ ໂດຍ ເອົາ ເຮົາເມືອກ່ອນເດີແມ່ເຖົ້າເດີ ເມືອເບິ່ງສັງກະສີໃຫ້ເຈົ້າກ່ອນ. ໂດຍ ໂດຍ ໃຫ້ເຈົ້າເຮັດກິນຊະເນາະ. ມື້ຫຼັງເດີ ຫຼັງເຮືອນແມ່ເຖົ້າຫັ້ນກະ ໂດຍ ຄືວ່າຍັງຢູ່. ເອີ ດຽວເຮົາເມືອເບິ່ງກ່ອນແມ່ເຖົ້າເອີຍ. ບ່າວພາມີຊິເມືອເບິ່ງກ່ອນພີ່ນ້ອງ. ໄປ ໄປພໍ້ຢູ່ເຮືອນບ່າວພາມີພຸ້ນແຫຼະພີ່ນ້ອງເອີຍ. ນີ້ແຫຼະເນາະພີ່ນ້ອງ ທີ່ວ່າຕູບເຮົາຊິມ້າງໄປໃຫ້ທາງແມ່ຕູ້ຄຳພີ່ນ້ອງເອີຍ. ຜ້າກະຈົງກະຈາດໃນຕູບເກົ່າບ່າວພາມີນີ້ແຫຼະ ເພາະວ່າຫຼັງຈາກວ່າມ້າງອອກແລ້ວພີ່ນ້ອງເອີຍ ກະຊິເວົ້າກັນຄືວ່າແຫຼະພີ່ນ້ອງເອີຍ ຊິໄປຕັດໄມ້ເສຍສະຫຼະເວລາຈັກມື້ໜຶ່ງເນາະ. ສັງກະສີບ່າວພາມີພີ່ນ້ອງເອີຍ ຊ່ວງນີ້ກະເອົາໄວ້ຕາກເຄື່ອງກ່ອນໜ້ານີ້ນະ ເພາະວ່າຝົນຕົກ ບ່າວພາມີບໍ່ມີບ່ອນຕາກເຄື່ອງ ເວລາເຮົາປັ່ນເຄື່ອງແລ້ວມາເພິ່ງແດດພີ່ນ້ອງເອີຍ ບໍ່ມີແດດ ກໍເລີຍມາເພິ່ງໄວ້ນີ້ກ່ອນ. ແຕ່ເສົານີ້ກໍຄັກຢູ່ພີ່ນ້ອງເອີຍ ບ່າວພາມີກໍເລືອກເອົາຢູ່ ແຕ່ມອດຍັງບໍ່ໄດ້ກິນເນາະ. ແຕ່ໃຫ້ແມ່ຕູ້ຄຳນີ້ ບາງທີຊິຕັດເອົາໄມ້ໃຫ້ເພິ່ນເດ້ ຜ້າກະຈາດກໍຍັງໄດ້ຢູ່ພີ່ນ້ອງເອີຍ. ກັບຖ້າເຂົາມາຍ້າຍໄວຟາຍໃຫ້ ເພາະວ່າອັນນີ້ກ່ອງໄວຟາຍຢູ່ນີ້ເນາະ. ແລະສັງກະສີພີ່ນ້ອງເອີຍ ສັງກະສີນີ້ກະຍັງດີຢູ່ພີ່ນ້ອງເອີຍ ບາງສ່ວນແຫຼະເນາະ ແຕ່ຜ້າກະຈາດນີ້ກະໄດ້ຫຼາຍແຜ່ນຢູ່ ຢູ່ນີ້ເນາະ. ແປ້ນກະຊິຫາເກັບເອົາທາງຫຼັງບ້ານພຸ້ນແຫຼະພີ່ນ້ອງເອີຍ. ຖືວ່າຕູບຫຼັງນີ້ເນາະພີ່ນ້ອງເນາະ ຖ້າວ່າໃກ້ນີ້ກະຊິຍົກໄປໃຫ້ແມ່ເຖົ້າຄຳຊະດອກເນາະ. ອັນນີ້ກະໄກເຕີບພີ່ນ້ອງເອີຍ ກະຊິໄດ້ມ້າງແລ້ວກະໄປໃຫ້ເພິ່ນ ເປັນຝາກະຈາດສັງກະສີນີ້ກະອີ່ຕົນລາວພີ່ນ້ອງເອີຍ ເຮັດເອົາບຸນເນາະ. ທາງບ່າວພາມີກະຊື້ບ່ອນນີ້ ພື້ນທີ່ໂລ່ງນີ້ພີ່ນ້ອງເອີຍ ບ່ອນທີ່ຕູບບ່າວພາມີນີ້ ບ່າວພາມີວ່າຊິປູກຜັກກັນຈອງເນາະ ເພາະວ່າຊື້ຢາງດຳມາແຫຼະ. ພື້ນທີ່ກໍກວ້າງຢູ່ພີ່ນ້ອງເອີຍ ບ່ອນນີ້ຫະ. ນີ້ແຫຼະ ເກັບກວາດແຖວນີ້ແລ້ວກໍຊິປູກຜັກກັນຈອງພີ່ນ້ອງ. ແລ້ວເກັບກວາດນີ້ ນີ້ແມ່ນຢາງດຳເນາະ ຢາງດຳທີ່ວ່າ ຢາງດຳບ່າວພາມີສັ່ງມາພ້ອມກັບສາວແຫຼມແຫຼະພີ່ນ້ອງເອີຍ. ສັ່ງມາຄົນລະສອງກໍບໍ່ ຫຼືພີ່ນ້ອງ ປະມານສອງກໍນີ້ແຫຼະ ອັນນີ້ ລວມເບິດ 400,000 ເທົ່າໃດ 400,000 ກວ່າເນາະ. ເຮືອນບໍ່ມີໄກ່ກໍມີໄກ່ພີ່ນ້ອງເອີຍເນາະ. ໄກ່ເຂົາເຈົ້າເຂົ້າມາ ບິນເຂົ້າມາເດ້. ປະເນາະ ຈັ່ງໃດກະຄລິບນີ້ພີ່ນ້ອງເອີຍ ບ່າວພາມີກະຝາກພໍ່ແມ່ພີ່ນ້ອງກົດໄລ້ກົດແຊແດ່ເດີເນາະ ແລ້ວກະບໍ່ຂ້າມໂຄສະນາ. ມາເບິ່ງຕົ້ນອັນນີ້ບ່າວພາມີພີ່ນ້ອງ ກຳລັງຊິໝາກ. ແຕ່ກີ້ຫັ້ນມັນຊິຕຸ້ຍແຫຼະພີ່ນ້ອງ ບັດນີ້ທາງແມ່ຕູ້ບຸນທະວີເນາະ ເພິ່ນແນະນຳໃຫ້ບ່າວພາມີຫົດນ້ຳເຂົ້າມາພີ່ນ້ອງເອີຍ. ບ່າວພາມີກໍເອົານ້ຳສົ້ມອັນນະໃສ່ ບັດນີ້ຫັ້ນເກີດໃໝ່ແລ້ວເນາະ. ນີ້ກໍຕົ້ນມະກູດພີ່ນ້ອງ ກຳລັງຊິເລີ່ມຫົດເພິ່ນ ມັນຈັກຊິຄືນບໍ່ຄືນນີ້ ມີແຕ່ແມງບົ້ງມາກັດ ເຫັນບໍ່ ບົ້ງມາແລ້ວກໍອັນນັ້ນໂລດແຫຼະເນາະ. ໄປເນາະ ຈັ່ງໃດຄລິບນີ້ກະຊິປະມານນີ້ເດີພີ່ນ້ອງເອີຍ. ຂອບບຸນຂອບຄຸນເບິດສູ່ຜູ້ສູ່ຄົນເນາະ. ສຳລັບຄລິບນີ້ໄປແລ້ວພີ່ນ້ອງເອີຍ ເອົາໄວ້ເຮົາພຸ້ນແຫຼະ ຊິພາກັນໄປຕັດເຕະຕູບໃຫ້ເພິ່ນເນາະພີ່ນ້ອງເນາະ. ຖ້າວ່າໃຜຢາກຊ່ອຍເພິ່ນກໍໄດ້ພີ່ນ້ອງເອີຍ. ຢ້ານຜ້າກະຈອກກະຈາດບໍ່ພໍເນາະ ແລ້ວກະຫຼາຍຢ່າງຢູ່ພີ່ນ້ອງເອີຍ ຕະປອກຕະປູເນາະ. ຖ້າໃຜຢາກຊ່ອຍເພິ່ນກໍໄດ້ເດີພີ່ນ້ອງເອີຍ. ໂດຍສຳລັບຄລິບນີ້ໄປແລ້ວພີ່ນ້ອງ ສະບາຍດີ.